ໃນວັນທີ 27 ເມສາ 2019 ພະນະທ່ານ ບຸນຍັງ ວໍລະຈິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໄດ້ສືບຕໍ່ເຂົ້າຮ່ວມກອງປະຊຸມໂຕະມົນບັນດາຜູ້ນຳວ່າດ້ວຍການຮ່ວມມືສາກົນ ໜຶ່ງແລວໜຶ່ງເສັ້ນທາງ ໃນຫົວຂໍ້ ເພີ່ມທະວີການເຊື່ອມສານດ້ານນະໂຍບາຍ ແລະ ການຮັດແໜ້ນການເປັນຄູ່ຮ່ວມມືທີ່ໃກ້ຊິດ ພາຍໃຕ້ການເປັນປະທານຂອງພະນະທ່ານ ສີຈິ້ນຜິງ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ, ເຊິ່ງມີປະມຸກລັດ ແລະ ຫົວໜ້າລັດຖະບານຈາກ 37 ປະເທດເຂົ້າຮ່ວມ, ລວມທັງເລຂາທິການໃຫຍ່ອົງການສະຫະປະຊາຊາດ ແລະ ອົງການຈັດຕັ້ງສາກົນອື່ນໆ. ກອງປະຊຸມຄັ້ງນີ້ມີຄວາມໝາຍສຳຄັນຫຼາຍ, ເພາະມັນເປັນການເປີດໂອກາດໃຫ້ຜູ້ເຂົ້າຮ່ວມທັງໝົດໄດ້ທົບທວນຄືນການຈັດຕັ້ງປະຕິບັດຂໍ້ລິເລີ່ມ ໜຶ່ງແລວໜຶ່ງເສັ້ນທາງ, ເຊິ່ງປະທານ ສີຈິ້ນຜິງ ໄດ້ປະກາດໃນປີ 2013 ເປັນຕົ້ນມາ, ກໍຄືກອງປະຊຸມໜຶ່ງແລວໜຶ່ງເສັ້ນທາງ ເພື່ອການຮ່ວມມືສາກົນ, ເຊິ່ງຈັດຂຶ້ນ ກໍຄືກອງປະຊຸມໜຶ່ງແລວໜຶ່ງເສັ້ນທາງເພື່ອການຮ່ວມມືສາກົນຄັ້ງທີ 1 ໃນປີ 2017 ຜ່ານມາ, ອັນເປັນການເປີດສັງກາດໃໝ່ໃນການເສີມຂະຫຍາຍການຮ່ວມມືຕົວຈິງລະຫວ່າງບັນດາປະເທດຕາມໜຶ່ງແລວໜຶ່ງເສັ້ນທາງ ທີ່ໄດ້ມີຄວາມຄືບໜ້າເປັນກ້າວໆມາ, ເຊິ່ງທ່ານປະທານປະເທດເຮົາກໍໄດ້ສະແດງຄວາມຊົມເຊີຍຕໍ່ກັບການກຳນົດເອົາຫົວຂໍ້ນີ້ ເປັນໜຶ່ງໃນຫົວຂໍ້ມາປຶກສາຫາລືໃນກອງປະຊຸມໂຕະມົນຂອງຜູ້ນຳໃນຄັ້ງນີ້, ເພາະມັນສອດຄ່ອງກັບທ່າອ່ຽງລວມຂອງໂລກ ທີ່ຮຽກຮ້ອງໃຫ້ມີການເພີ່ມທະວີການເຊື່ອມສານໃນດ້ານນະໂຍບາຍ ແລະ ການສ້າງຄວາມເປັນຄູ່ຮ່ວມທີ່ໃກ້ຊິດກັນ, ອັນເປັນປັດໄຈຕັດສິນສຳຄັນໜຶ່ງ ເພື່ອການເຊື່ອມໂຍງ ແລະ ການຈັດຕັ້ງປະຕິບັດໂຄງການຮ່ວມມືສາກົນ. ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືໂອກາດນີ້ສະແດງຄວາມຊົມເຊີຍມາຍັງລັດຖະບານສາທາລະນະລັດປະຊາຊົນຈີນ ຕໍ່ຜົນສຳເລັດຂອງນະໂຍບາຍເປີດກວ້າງການຮ່ວມມືກັບສາກົນ ຕະຫຼອດໄລຍະ 70 ປີແຫ່ງການສະຖາປະນາສາທາລະນະລັດປະຊາຊົນຈີນ, ກໍຄືສີ່ທົດສະວັດແຫ່ງການປະຕິບັດນະໂຍບາຍເປີດກວ້າງ. ສາທາລະນະລັດປະຊາຊົນຈີນ ໄດ້ບັນລຸການສ້າງຄວາມເປັນຄູ່ຮ່ວມມືທາງດ້ານການພັດທະນາຢ່າງກວ້າງຂວາງ, ອັນໄດ້ນຳເອົາຜົນປະໂຫຍດຕົວຈິງມາສູ່ສາທາລະນະລັດປະຊາຊົນຈີນ, ກໍຄືບັນດາປະເທດໃນອະນຸພາກພື້ນ ແລະ ໃນໂລກ. ຜົນສຳເລັດຂອງການພັດທະນາເສດຖະກິດສັງຄົມ ກໍຄືການຫຼຸດຜ່ອນຄວາມທຸກຍາກຢູ່ໃນສາທາລະນະລັດປະຊາຊົນຈີນນັ້ນ ໄດ້ກາຍເປັນຕົວແບບຂອງການພັດທະນາທີ່ປະເທດກຳລັງພັດທະນາຫຼາຍປະເທດກຳລັງສຶກສາຄົ້ນຄວ້າ ເພື່ອນຳໄປຈັດຕັ້ງປະຕິບັດຢູ່ໃນປະເທດຂອງຕົນ. ສຳລັບລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ດຳເນີນນະໂຍບາຍການປ່ຽນແປງໃໝ່ມາແຕ່ປີ 1986 ເປັນຕົ້ນມາ ແລະ ໄດ້ມີການປັບປຸງບັນດານະໂຍບາຍຕ່າງໆຂອງຕົນເປັນແຕ່ລະໄລຍະ ເພື່ອເປີດກວ້າງການຮ່ວມມືກັບພາຍນອກ, ພ້ອມທັງເອົາໃຈໃສ່ໃນການພັດທະນາ ແລະ ຫັນຈາກປະເທດທີ່ບໍ່ມີຊາຍແດນ ຕິດຈອດກັບທະເລ ໃຫ້ເຊື່ອມໂຍງ ແລະ ເຊື່ອມຈອດເຂົ້າກັບພາກພື້ນ ແລະ ສາກົນໄດ້ເທື່ອລະກ້າວ. ສະນັ້ນ, ສາທາລະນະລັດປະຊາທິປະໄຕປະຊາຊົນລາວເຫັນວ່າ ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແມ່ນສອດຄ່ອງກັບນະໂຍບາຍການຫັນປະເທດຈາກບໍ່ມີຊາຍແດນຕິດກັບທະເລ ໃຫ້ກາຍເປັນປະເທດເຊື່ອມຈອດ. ບົນຈິດໃຈດັ່ງກ່າວ, ສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງໄດ້ມີການສະໜັບສະໜູນ ແລະ ປະກອບສ່ວນຢ່າງຕັ້ງໜ້າໃນການເຂົ້າຮ່ວມຈັດຕັ້ງປະຕິບັດຂໍ້ລິເລີ່ມດັ່ງກ່າວນີ້, ເຊິ່ງໃນການຮ່ວມມືໃນກອບດັ່ງກ່າວ ກໍແມ່ນໂຄງການຮ່ວມມືລົດໄຟຄວາມໄວສູງລາວ-ຈີນ, ອັນເປັນໂຄງການຮ່ວມມືໜຶ່ງທີ່ໃຫຍ່ ແລະ ສຳຄັນທີ່ສຸດສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມາເຖິງປັດຈຸບັນ ໂຄງການກໍ່ສ້າງດັ່ງກ່າວມີຄວາມຄືບໜ້າຫຼາຍກວ່າ 60% ແລະ ຄາດວ່າຈະສຳເລັດຕາມແຜນການໃນປີ 2021. ສາທາລະນະລັດປະຊາທິປະໄຕປະຊາຊົນລາວຢືນຢັນອີກເທື່ອໜຶ່ງຕໍ່ຄວາມມຸ່ງໝັ້ນຂອງຕົນທີ່ຈະສືບຕໍ່ສະໜັບສະໜູນ ແລະ ປະກອບສ່ວນຢ່າງຈິງຈັງຕາມຄວາມອາດສາມາດຂອງຕົນທີ່ມີຢູ່ ໃນການປະກອບສ່ວນຈັດຕັ້ງປະຕິບັດຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວຖືວ່າເປັນຍຸດທະສາດສຳຄັນໃນການສົ່ງເສີມການພັດທະນາແບບຍືນຍົງ, ການຮ່ວມມືຕ່າງຝ່າຍຕ່າງມີຜົນປະໂຫຍດ, ອັນເປັນປັດໄຈສຳຄັນໃຫ້ແກ່ການສົ່ງເສີມສັນຕິພາບ ແລະ ຄວາມໝັ້ນຄົງຢູ່ໃນພາກພື້ນ ແລະ ສາກົນ, ນຳເອົາຄວາມສີວິໄລມາສູ່ປະຊາຊົນຂອງບັນດາປະເທດຢູ່ລຽບຕາມໜຶ່ງແລວໜຶ່ງເສັ້ນທາງຢ່າງແທ້ຈິງ.